ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນພະຫັດທີ 5 ມີນາ 2026. ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍອະນຸລັກ ວີລະວົງ. ສະບາຍດີອະນຸລັກ. ສະບາຍດີຕອນເຊົ້າອ້າຍສຸດທິກຽດ. ເຈົ້າ ເປັນແນວໃດໃນຕອນເຊົ້າຂອງມື້ນີ້? ມາພົບກັນທ່າມກາງບັນຍາກາດຕອນເຊົ້າ ອາກາດຍັງດີຢູ່ ເຈົ້າ ແຕ່ວ່າທ່ຽງໆໄປແລ້ວອາກາດຈະກ້າວເຂົ້າສູ່ອຸນຫະພູມທີ່ຮ້ອນອົບເອົ້າ. ເຈົ້າ ແຕ່ວ່າໃນບາງທ້ອງຖິ່ນກໍອາດຈະມີຝົນເລັກນ້ອຍ. ເຈົ້າ ມີພູມອາກາດທີ່ປ່ຽນແປງໄດ໋ ໃນໄລຍະນີ້ກໍເຮັດໃຫ້ເດັກນ້ອຍ ຫຼືວ່າຜູ້ເຖົ້າທີ່ມີພູມຕ້ານທານທີ່ຄ່ອນຂ້າງຈະຕ່ຳ ກໍຈະເຮັດໃຫ້ໄດ້ຮັບຜົນກະທົບດ້ານສຸຂະພາບໃນໄລຍະນີ້. ເຈົ້າ ຊ່ວຍກັນໃນການເຝົ້າລະວັງຄົນໃນຄອບຄົວ, ໝັ່ນຕິດຕາມອາການ, ຖ້າຫາກວ່າເປັນໄຂ້ຫຼາຍມື້ບໍ່ເຊົາ ເຈົ້າ ຕ້ອງໄດ້ພົບແພດພົບໝໍ, ບໍ່ຄວນທີ່ສຸດແມ່ນຊື້ຢາມາກິນເອງ. ເຈົ້າ ທ່ານຜູ້ຊົມ, ສຳລັບຂ່າວເຊົ້າໃນມື້ນີ້ ພວກເຮົາກໍມີຫຼາຍຂ່າວທີ່ຈະນຳສະເໜີໃຫ້ທ່ານໄດ້ຕິດຕາມຮັບຊົມ. ເລີ່ມຕົ້ນທີ່ຂ່າວທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ກ່າວໃນໂອກາດເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ກໍຄື 2026 ຫາ 2030 ກ່ຽວກັບຄາດໝາຍດ້ານວັດທະນະທຳສັງຄົມ ໂດຍຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ລາບ, ພິທີບາສີສູ່ຂວັນປູ່ເຍີຍ່າເຍີ, ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ອີກຫຼາຍແຫ່ງໃຫ້ເປັນມໍລະດົກໂລກ ອົງການຢູເນສໂກ. ໃນໄລຍະ 5 ປີຕໍ່ໜ້າ 2026 ຫາ 2030 ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ລາບ, ພິທີສູ່ຂວັນປູ່ເຍີຍ່າເຍີ, ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ສູ້ຊົນສະເໜີແຫ່ງມໍລະດົກອຸທິຍານແຫ່ງຊາດນາກາຍ-ນ້ຳເທີນ, ເສົາຫີນຕັ້ງ ແຂວງຫົວພັນ ແລະ ທາດອີຮັງ ເປັນມໍລະດົກໂລກຈາກອົງການຢູເນສໂກ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ຮູ້ໃນໂອກາດເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເມື່ອບໍ່ດົນນີ້ ກ່ຽວກັບຄາດໝາຍດ້ານວັດທະນະທຳສັງຄົມ ໂດຍຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ລາບ, ພິທີສູ່ຂວັນປູ່ເຍີຍ່າເຍີ, ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ສູ້ຊົນສະເໜີແຫ່ງມໍລະດົກອຸທິຍານແຫ່ງຊາດນາກາຍ-ນ້ຳເທີນ, ເສົາຫີນຕັ້ງ ແຂວງຫົວພັນ ແລະ ທາດອີຮັງ ເປັນມໍລະດົກຈາກອົງການຢູເນສໂກ. ພ້ອມນີ້ຈະສູ້ຊົນເຮັດໃຫ້ອັດຕາເຂົ້າຮຽນຂອງເດັກອາຍຸ 5 ປີ ບັນລຸໄດ້ 90 ສ່ວນຮ້ອຍ, ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນບໍ່ໃຫ້ເກີນ 8 ສ່ວນຮ້ອຍ, ຈຳນວນນັກສຶກສາທີ່ຮຽນຈົບອາຊີວະສຶກສາ ແລະ ອົບຮົມວິຊາຊີບຕາມຫຼັກສູດທາງການໃຫ້ບັນລຸ 50,000 ຄົນ, ສູ້ຊົນເຮັດໃຫ້ອັດຕາການຕາຍຂອງເດັກນ້ອຍເກີດໃໝ່ໃຫ້ຕ່ຳກວ່າ 10 ສ່ວນພັນຄົນເດັກນ້ອຍເກີດມີຊີວິດ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 25 ສ່ວນພັນຄົນເດັກນ້ອຍເກີດມີຊີວິດ, ສູ້ຊົນພັດທະນາສີມືແຮງງານໃຫ້ໄດ້ 650,000 ຄົນ ແລະ ການຈັດຫາວຽກເຮັດງານທຳໃຫ້ສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໃຫ້ໄດ້ 411,000 ຄົນ, ສູ້ຊົນເຮັດໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອຕົວເລກໜຶ່ງ, ສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ, ຫຼຸດຜ່ອນອັດຕາເດັກນ້ອຍລຸ່ມ 5 ປີທີ່ຂາດສານອາຫານກະທັນຫັນ, ຈ່ອຍຜອມ ໃຫ້ຍັງເຫຼືອ 5 ສ່ວນຮ້ອຍຂອງປະຊາກອນເປົ້າໝາຍ. ຄາດໝາຍດ້ານສິ່ງແວດລ້ອມ ຈະສູ້ຊົນເຮັດໃຫ້ເນື້ອທີ່ປົກຫຸ້ມປ່າໄມ້ບັນລຸ 70 ສ່ວນຮ້ອຍຂອງເນື້ອທີ່ດິນທົ່ວປະເທດ, ສູ້ຊົນຂຶ້ນທະບຽນອອກໃບຕາດິນຢູ່ນອກເຂດທີ່ດິນປ່າໄມ້ທີ່ຍັງບໍ່ທັນສຳເລັດໃຫ້ໄດ້ 150,000 ຕອນ, ຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍ ທຽບໃສ່ລະດັບການປ່ອຍປົກກະຕິ. ຂະຫຍາຍຕາໜ່າງສະຖານີອຸຕຸນິຍົມຢູ່ບັນດາເມືອງທີ່ຍັງບໍ່ທັນມີສະຖານີອຸຕຸນິຍົມໃຫ້ໄດ້ 35 ສະຖານີ, ຂະຫຍາຍຕາໜ່າງສະຖານີອຸທົກກະສາດໃນເຂດທີ່ມີຄວາມສ່ຽງໄພນ້ຳຖ້ວມໃຫ້ໄດ້ 25 ສະຖານີ. ທ່ານຜູ້ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາຈະມີການນຳສະເໜີບັນດາລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ເຊິ່ງມີ 19 ທ່ານ ດັ່ງນີ້. ບັນດາລາຍຊື່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ. ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4, ທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານນາງ ດາລານີ ພົມມະວົງສາ ກຳມະການປະຈຳຄະນະພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານປະລິນຍາເອກ ຕຸລາວັນ ໜໍ່ເມືອງເສດ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ, ທ່ານ ນາຄະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ, ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4, ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ສີວຽງທອງ ສໍຜາບມີໄຊ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, ທ່ານປະລິນຍາເອກ ໄພທູນ ທ່ຽງລະໄມ ກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ, ທ່ານນາງ ກັນທິນາ ປ້ານອິນຫວນ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ທ່ານ ສົມບັດ ຈັນທະມາດ ກຳມະການໜ່ວຍພັກສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4, ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4, ທ່ານ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ, ຮອງປະທານສານປະຊາຊົນນະຄອນຫຼວງ, ທ່ານ ພັນໂທ ນາດ ເທບພະວົງ ກຳມະການຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງພະລາທິການທະຫານ, ທ່ານນາງ ບົວລະພັນ ທີລະສັກ ຮອງປະທານກວດກາພັກ, ຮອງປະທານອົງການກວດກາລັດນະຄອນຫຼວງວຽງຈັນ, ທ່ານນາງ ຈຳປາທອງ ທະລົງແສງຈັນ ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງ. ໄປຕໍ່ທີ່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ເຊິ່ງມີເຈັດທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີດັ່ງນີ້. ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຜົ້ງສາລີ, ທ່ານ ພົນຈັດຕະວາ ສຸລິນພອນ ຄຳພະຈັນ ກຳມະການຄະນະພັກ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ທ່ານ ສົມຈິດ ຮັບລະກອນ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ຈິດຕະພອນ ເມກດາລາ ກຳມະການພັກແຂວງ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ທ່ານ ປະລິນຍາເອກ ກໍລະກັນ ພົມມະວົງ ກຳມະການປະຈຳກຳມາທິການວັດທະນະທຳສັງຄົມສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານນາງ ຈັນມະນີ ດວງພາສຸກ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງຜົ້ງສາລີ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ຄຳພັນ ຄູນສົມບັດ ຮອງປະທານກວດກາໜ່ວຍພັກ, ປະທານຄະນະກຳມະການຍຸຕິທຳ ແລະ ປກຊ-ປກສ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ໄປຕໍ່ກັນທີ່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 3 ຂອງແຂວງຫຼວງນ້ຳທາ, ເຊິ່ງມີເຈັດທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ປະກອບມີລາຍຊື່ດັ່ງນີ້. ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສູນກາງພັກ, ກຳມະການຄະນະປະຈຳພັກສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ, ທ່ານ ກົງເພັດ ແກ້ວບົວພາ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານນາງ ເກສອນ ແສງຍະວົງ ກຳມະການພັກແຂວງ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຫຼວງນ້ຳທາ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ຈັນທະສຸລິນ ໝັ້ນປະດິດ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານນາງ ປະນິດາ ເຮືອງແພງອ່ອນ, ຮອງປະທານຄະນະກຳມະການຍຸຕິທຳ ແລະ ປກສ ປກສ ສະພາປະຊາຊົນແຂວງຊຸດທີ 4, ທ່ານພັນເອກ ພອນແກ້ວ ພົງແສນຫຼວງ, ຄະນະປະຈຳພັກກອງບັນຊາການ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. ແລະ ໄປຕໍ່ທີ່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 4 ແຂວງອຸດົມໄຊ ເຊິ່ງປະກອບມີແປດທ່ານດັ່ງນີ້. ລາຍຊື່ເຂດເລືອກຕັ້ງທີ 4 ແຂວງອຸດົມໄຊ ປະກອບມີລາຍຊື່ດັ່ງນີ້. ທ່ານ ບຸນຄົງ ຫຼ້າຈຽມພອນ, ກຳມະການສູນກາງພັກ, ເລຂາຄະນະພັກແຂວງ, ປະທານຄະນະກຳມະການ ປກສ ປກສ ແຂວງອຸດົມໄຊ, ທ່ານນາງ ວິລະວອນ ພັນທະວົງ, ຄະນະປະຈຳພັກ, ປະທານກວດກາພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະມາຄົມມິດຕະພາບລາວ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ກຳມະການແນວລາວສ້າງຊາດ, ທ່ານ ແກ້ວຈະເລີນ ເຊຍຢິງຢາງ, ຮອງປະທານກຳມາທິການບັນດາເຜົ່າສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9, ຮອງປະທານສະມາຄົມມິດຕະພາບລາວ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ທ່ານນາງ ຄຳໝັ້ນ ແກ້ວບຸນຮວນ, ກຳມະການປະຈຳພັກແຂວງ, ປະຈຳການຢູ່ຫ້ອງວ່າການປົກຄອງແຂວງ, ຫົວໜ້າອະນຸເລຂານຸການ, ຜູ້ປະຈຳການຄະນະກຳມະການເລືອກຕັ້ງຂັ້ນແຂວງ, ກະກຽມບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ດຣ. ນາງ ສິດທິວອນ ຫົງສາຄອນ, ຫົວໜ້າອົງການກາແດງແຂວງ, ທ່ານນາງ ມະນີຈູ ຢາຈົງວາ, ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ, ຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊ, ທ່ານ ຄອນສີ ໄຊຍະມອນ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ, ຄະນະພັກກອງບັນຊາການທະຫານແຂວງອຸດົມໄຊ, ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງອຸດົມໄຊ. ມາເບິ່ງທີ່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 5 ຂອງແຂວງບໍ່ແກ້ວ ປະກອບມີຢູ່ເຈັດທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ປະກອບມີລາຍຊື່ດັ່ງນີ້. ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ, ກຳມະການສູນກາງພັກ, ເລຂາຄະນະພັກແຂວງບໍ່ແກ້ວ. ທ່ານ ປະລິນຍາໂທ ນາງ ທຸມມາລີ ວົງພະຈັນ, ກຳມະການສູນກາງພັກ, ປະທານກຳມາທິການຍຸຕິທຳສະພາແຫ່ງຊາດ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານ ດາລິວັນ ພູສະຫວັນ, ກຳມະການປະຈຳພັກແຂວງບໍ່ແກ້ວ. ທ່ານ ພົນຈັດຕະວາ ຄຳແຝງ ວັນດີໄຊ, ກຳມະການຄະນະພັກກະຊວງ, ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ກະຊວງປ້ອງກັນຄວາມສະຫງົບ. ທ່ານນາງ ບົວຄົມ ຂານສຸວົງ, ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ທ່ານນາງ ສີອຳໄພ ໂສລະທີ, ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ທ່ານ ພັນເອກ ຄຳແດງ ວັນນະສິດ, ຮອງຫົວໜ້າກອງບັນຊາການ ປກສ ແຂວງ. ສະເໜີໂດຍ ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ. ທາງລັດຖະບານປະເທດອຽກລັງ ຮ່ວມມືກັບອົງການ Halo Trust ປະຈຳລາວ ໄດ້ໃຫ້ທຶນຈຳນວນ 500,000 ເອີໂຣ ເພື່ອເປັນການສະໜັບສະໜູນວຽກງານເກັບກູ້ລະເບີດທີ່ບໍ່ທັນແຕກຢູ່ແຂວງສະຫວັນນະເຂດ. ການສະໜັບສະໜູນທຶນໃນຄັ້ງນີ້ ຈະນຳໃຊ້ເຂົ້າໃນການເກັບກູ້ພື້ນທີ່ດິນທີ່ມີລະເບີດບໍ່ທັນແຕກຈຳນວນ 550,000 ຕາແມັດ, ເປັນພື້ນທີ່ທີ່ໄດ້ຮັບຜົນກະທົບຈາກການຖິ້ມລະເບີດຫຼາຍທີ່ສຸດໃນເມືອງເຊໂປນ ແລະ ເມືອງວິລະບູລີ, ແຂວງສະຫວັນນະເຂດ. ການສະໜັບສະໜູນຄັ້ງນີ້ລວມມີສອງກິດຈະກຳຫຼັກຄື ການກວດກູ້ພື້ນທີ່ທີ່ເປັນອັນຕະລາຍ ແລະ ວຽກງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຍັງຕົກຄ້າງ. ໃນໂອກາດນີ້ ທ່ານເອກອັກຄະລັດຖະທູດອຽກລັງ ປະຈຳຫວຽດນາມ ໄດ້ກ່າວວ່າ ການເກັບກູ້ລະເບີດບໍ່ທັນແຕກ ແລະ ການເກັບກູ້ພື້ນທີ່ດິນເພື່ອການນຳໃຊ້ດ້ານກະສິກຳ ແມ່ນມີຄວາມສຳຄັນຫຼາຍ ເພາະເປັນການຮັບປະກັນວ່າ ຄອບຄົວໃນເຂດຊົນນະບົດຈະສາມາດປັບປຸງຄວາມໝັ້ນຄົງທາງດ້ານສະບຽງອາຫານຂອງເຂົາເຈົ້າ ແລະ ຮັບປະກັນຊີວິດການເປັນຢູ່ໃຫ້ດີຂຶ້ນຢ່າງຍືນຍົງ. ການສະໜັບສະໜູນໃຫ້ທຶນຈຳນວນ 500,000 ເອີໂຣ, ມີໄລຍະການຈັດຕັ້ງປະຕິບັດ ນັບແຕ່ມື້ອະນຸມັດຈົນເຖິງວັນທີ 31 ທັນວາ 2027. ງານຄັ້ງນີ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທັງເປັນປະທານຄະນະກຳມະການຄຸ້ມຄອງເພື່ອແກ້ໄຂບັນຫາລະເບີດບໍ່ທັນແຕກຂັ້ນແຂວງ, ທ່ານນາງ ເດຍເດນີ ຟາຣູອິນ ເອກອັກຄະລັດຖະທູດອຽກລັງປະຈຳຫວຽດນາມ, ມີຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຫົວໜ້າອົງການຮາໂລທາປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງ. ທາງສູນວັດທະນະທຳຈີນໄດ້ຮ່ວມກັບຫໍວັດທະນະທຳແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ໄດ້ຈັດກິດຈະກຳພົບກັນຢູ່ຈຽງໜານໃນລະດູໃບໄມ້ປົ່ງ ແລະ ງານເທດສະການໂຄມໄຟສະເຫຼີມສະຫຼອງບຸນປີໃໝ່ຈີນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມ, ງານດັ່ງກ່າວນີ້ໄດ້ຈັດຂຶ້ນໃນວັນທີ 3 ຫາ 4 ມີນາ 2026. ທ່ານ ຫຼິວ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ເທດສະການໂຄມໄຟໃນການປິດທ້າຍບຸນກຸດຈີນ ແລະ ຈຸດເລີ່ມຕົ້ນແຫ່ງແສງສະຫວ່າງ. ການສະເຫຼີມສະຫຼອງປີໃໝ່ແມ່ນເລີ່ມຈາກວັນສົ່ງທ້າຍປີເກົ່າ, ແຕ່ວ່າຄວາມອຸດົມສົມບູນ ແລະ ຄວາມຫວັງຂອງປີໃໝ່ເລີ່ມຈາກຢວນຊຽວ ຫຼື ເທດສະການໂຄມໄຟ, ເຊິ່ງແມ່ນຊ່ວງເວລາດວງຈັນເຕັມດວງຄັ້ງທຳອິດຂອງປີໃໝ່ ທີ່ມີຄວາມໝາຍງົດງາມຂອງການອຳລາປີເກົ່າ ຕ້ອນຮັບປີໃໝ່. ໃນໂອກາດປີ 2026 ເປັນປີພິເສດ ແລະ ມີຄວາມໝາຍຂອງສິດເກົ່າໂຮງຮຽນ ແມ່ນມີສ່ວນສຳຄັນຂອງມິດຕະພາບລາວ-ຈີນ. ໃນບົດກະວີໄວໜຸ່ມໄດ້ສະແດງເຖິງຈິດໃຈອຸດົມການຮ່ວມກັນ, ມົນສະເໜ່ຈຽງໜານ, ຄວາມສະຫຼາດຫຼັກແຫຼມ ແລະ ຄວາມຮູ້ສຶກອັນເລິກເຊິ່ງຂອງວັດທະນະທຳເຈີ້ຈຽງ. ກິດຈະກຳຄັ້ງນີ້, ຜູ້ເຂົ້າຮ່ວມໄດ້ສຳຜັດກັບຄວາມງາມຂອງເຈີ້ຈຽງ, ປະກອບມີການພິມຮູບມຸງຄຸນປີໃໝ່, ການປັ້ນຕຸກກະຕາທີ່ເຮັດດ້ວຍເຂົ້າ, ການແຕ້ມຮູບດ້ວຍນ້ຳຕານ, ໂຄມໄຟສິລະປະ ແລະ ການສະແດງເຊີດຕຸກກະຕາ, ການຮ້ອງເພງລະຄອນງິ້ວອູຈີ້, ການວາງສະແດງສິລະປະການຊົງຊາ ແລະ ເຄື່ອງເຊຣາມິກທີ່ງົດງາມຈາກແຂວງເຈີ້ຈຽງ. ທຸກໆກິດຈະກຳຈະເຮັດໃຫ້ຜູ້ເຂົ້າຮ່ວມໄດ້ສຳຜັດເຖິງຮີດຄອງປະເພນີ, ສິລະປະວັດທະນະທຳ ແລະ ສະຖານທີ່ທ່ອງທ່ຽວຕ່າງໆຂອງເຂດຈຽງໜານ ແລະ ຈະຖືກນຳໄປເຜີຍແຜ່ອອກຢ່າງກວ້າງຂວາງໃຫ້ປະຊາຊົນລາວ. ພ້ອມກັນນີ້ ຍັງເປັນການໂຄສະນາການທ່ອງທ່ຽວລະຫວ່າງສອງປະເທດລາວ-ຈີນ ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ເຂົ້າຮ່ວມກິດຈະກຳມີສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ, ສະຖາບັນລັດຕະນະບໍລິຫານທຸລະກິດ, ຕາງໜ້າຄະນະອັກສອນສາດພາກວິຊາພາສາຈີນ, ໂຮງຮຽນປີຊາໄຊ, ສະຖາບັນພາສາຕ່າງປະເທດໂລໂກສ. ກິດຈະກຳດັ່ງກ່າວໄດ້ດຳເນີນເປັນເວລາ 2 ວັນ. ທ່ານຜູ້ຊົມ, ໃນວັນທີ 3 ເດືອນມີນາທີ່ຜ່ານມາ ຫຼືວ່າ ເຈົ້າ ວັນທີ 3 ເດືອນ 3 ທີ່ຜ່ານມານີ້ ໄດ້ມີການເປີດຮ້ານວາງສະແດງຮູບພາບຜົນງານຮູບແຕ້ມຂອງບັນດາສິລະປິນລາວ ເຈົ້າ ເຊິ່ງຕັ້ງຢູ່ໂຮງແຮມຄຣາວພລາຊາ ໃສ່ຊື່ຮ້ານວ່າ SL Gallery. ໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດຫ້ອງວາງສະແດງ ແລະ ຈຳໜ່າຍງານສິລະປະຮູບແຕ້ມໃນຊື່ SL Gallery ເຊິ່ງເປັນການຮ່ວມຫຸ້ນຂອງທ່ານ ດາວອນ ພະຈັນທະວົງ ຜູ້ຖືຫຸ້ນສ່ວນລາວ ແລະ ທ່ານ ແຟຣງ ລຸກແຊັສ ຜູ້ຖືຫຸ້ນສ່ວນສະວິດ. ມີບັນດານັກສິລະປິນຜູ້ມັກຮັກໃນງານສິລະປະຮູບພາບເຂົ້າຮ່ວມ. ທ່ານ ດາວອນ ພະຈັນທະວົງ ໄດ້ຂຶ້ນກ່າວເປີດງານ ແລະ ຍົກໃຫ້ເຫັນເຖິງຄວາມເປັນມາໂດຍຫຍໍ້ຂອງການເປີດຫ້ອງວາງສະແດງວ່າ ສະຖານທີ່ແຫ່ງນີ້ເກີດຈາກການຮ່ວມມື ແລະ ການເປັນຫຸ້ນສ່ວນໃນການລົງທຶນຂອງຕົນ ແລະ ທ່ານ ແຟຣງ ລຸກແຊັສ ມາແຕ່ປີ 2005 ເຊິ່ງເປັນເວລາຫຼາຍກວ່າ 21 ປີ, ໂດຍຈົດທະບຽນໃນນາມ SL Invest ແລະ SL Inter. ດ້ວຍຄວາມເຫັນໄດ້ຄຸນຄ່າທາງດ້ານສິລະປະຂອງນັກສິລະປິນລາວເຮົາ ແລະ ສ້າງລາຍຮັບໃຫ້ນັກສິລະປິນລາວ, ເປັນການສ້າງພື້ນທີ່ແຫ່ງໃໝ່ໃຫ້ບັນດານັກສິລະປິນໃນວົງການຮູບແຕ້ມຂອງລາວ ໄດ້ໂຊຝີມືຂອງຕົນເອງອອກສູ່ສາຍຕາຂອງຊາວໂລກ, ເປັນສູນລວມຂອງຄົນມັກຮັກຮູບແຕ້ມ, ເພາະຫ້ອງວາງສະແດງຮູບແຕ້ມແຫ່ງນີ້ ຈະນຳຜົນງານຂອງນັກສິລະປິນທີ່ມີຊື່ສຽງຂອງລາວມາລວມໄວ້ ເພື່ອໃຫ້ທຸກຄົນໄດ້ມາທ່ຽວຊົມ ແລະ ໃຫ້ນັກສຶກສາ, ຮຸ່ນສືບທອດ, ໄດ້ເຫັນເຖິງຜົນງານ, ນຳໄປເສີມສ້າງທັກສະແນວຄິດ ເພື່ອເພີ່ມທັກສະໃນການສ້າງສັນຜົນງານຂອງຕົນເອງອີກດ້ວຍ. ຈຸດປະສົງພວກເຮົາເປີດຮ້ານຂາຍຮູບ ຫຼືວ່າແກລເລີຣີ ກໍເພື່ອຊຸກຍູ້ນັກແຕ້ມ ຫຼືວ່ານັກສິລະປິນລາວ ຊຶ່ງມັກການແຕ້ມຮູບ. ຜ່ານມາເຂົາເຈົ້າກໍແຕ້ມຢູ່ ແຕ່ບໍ່ໄດ້ເປີດເຜີຍຫຼາຍປານໃດ. ເອີ້ນວ່າບໍ່ມີຮ້ານຢູ່ໃນເມືອງ, ບໍ່ມີເອັກຊິບິຊັນ ແຕ່ມັນຢູ່ນອກພຸ້ນ ມີການວາງສະແດງ. ໝູ່ຜູ້ໜຶ່ງຢູ່ສະວິດເຊີແລນ ແລະ ລາວລະຊື້ຮູບຂອງຄົນລາວ ຂອງປະເທດຫວຽດນາມ ໄປຂາຍຢູ່ສະວິດເຊີແລນ ແລະ ໄປວາງສະແດງຢູ່ທົ່ວໂລກ. ຊຸດນີ້ແມ່ນນັກສິລະປິນລາວສະເພາະທີ່ເອົາມາໂຊໃຫ້ເບິ່ງກໍ ແຕ່ເຮົາໂຊແລ້ວ ຫຼາຍຄົນທີ່ຢາກຂາຍ ຫຼາຍຄົນທີ່ຢາກຊື້ ເຂົາເຈົ້າກໍມາຈຸດນີ້ ເພາະເຮົາຈະເຫັນເປັນ ເອີ້ນວ່າເປັນສູນກາງແຫ່ງການຊື້ ແລະ ຂາຍຮູບແຕ້ມ ເພື່ອເບິ່ງວິວ ເບິ່ງຫຼາຍຢ່າງ ເຂົາເຈົ້າມີສະໝອງ ມີໄອເດຍຕ່າງໆ ເຮົາລະຊຸກຍູ້ເຂົາເຈົ້າແນວນັ້ນເນາະ. ຄາດວ່າໃນຕໍ່ໜ້າກະ ເຮົາກະເຊີນເຮັດແບບສາກົນ ຕ່າງປະເທດເຂົ້າມາ ຜູ້ທີ່ເຂົາເຈົ້າມັກຮັກເລື່ອງຮູບແຕ້ມ ເຂົາເຈົ້າກໍຊິມາຮ່ວມວາງສະແດງນຳ ກະຊິເອົາຈຸດນີ້ແຫຼະ ເປັນບ່ອນທີ່ວ່າເຕົ້າໂຮມການວາງສະແດງ ເພາະມັນມີຄົບເບິດ ການເຊື່ອມຕໍ່ລະຫວ່າງໂຮງແຮມກຣາວພລາຊາ ແລະ ໂຮລິເດອິນ. ຕົ້ນຕໍແລ້ວແມ່ນຂາຫຸ້ນທີ່ວ່າລົງທຶນດ້ວຍກັນເລື່ອງອື່ນ ເລື່ອງອະສັງຫາລິມະຊັບ ແລະ ລາວເອງລະເປັນອາຊີບຂາຍຮູບແຕ້ມນີ້ມາໄດ້ 30-40 ປີແລ້ວ ກໍເລີຍວ່າຄິດວ່າເປີດຢູ່ວຽງຈັນຈັກຮ້ານເທາະ ເພື່ອວ່າໃນຕໍ່ໜ້າມີຄົນສົນໃຈຫຼາຍ ເພາະວ່າທາງເຮົາສະສົມໄວ້ ໂຊໄວ້ ແລະ ສ່ວນໜຶ່ງເຮົາກໍສົ່ງໄປສະວິດເຊີແລນເພື່ອຂາຍຢູ່ຕອນນັ້ນ ແລ້ວກໍເປັນບ່ອນຊຸມນຸມຫັ້ນແຫຼະ ພວກນັກແຕ້ມຮູບເຂົາເຈົ້າໄດ້ພົບກັນ ເຂົາເຈົ້າມີໄອເດຍ ມີສະໝອງ ມີຫຍັງແຕ້ມໃຫ້ມັນງາມ. ບັນດາຮູບພາບໃນເມື່ອກ່ອນແມ່ນສົ່ງອອກໄປຈຳໜ່າຍຢູ່ຕ່າງປະເທດເທົ່ານັ້ນ, ເມື່ອສະສົມໄວ້ຫຼາຍແລ້ວ ຈຶ່ງເກີດຄວາມຄິດໃນການເປີດຫ້ອງວາງສະແດງ ແລະ ຈຳໜ່າຍແຫ່ງນີ້ຂຶ້ນມາ, ໂດຍສະຖານທີ່ແມ່ນຕັ້ງຢູ່ທີ່ໂຮງແຮມ Holiday Inn ນະຄອນຫຼວງວຽງຈັນ, ເປີດຕັ້ງແຕ່ເວລາ 9 ໂມງ 00 ຫາ 22 ໂມງ 00 ເຂົ້າຊົມໂດຍບໍ່ໄດ້ເສຍຄ່າ. ເຈົ້າ ເຊີນຊວນອີກເທື່ອໜຶ່ງ ຜູ້ທີ່ມີໃຈມັກຮັກເລື່ອງຜົນງານສິລະປິນ ເຈົ້າ ກໍຄືສິລະປະການແຕ້ມຮູບຜ່ານການຂີດຂຽນ. ເຫັນໄດ້ເລີຍວ່າຜົນງານຢູ່ໃນຫັ້ນ ອ້າຍສຸທິກຽດ ເພາະວ່າອະນຸລັກໄດ້ມີໂອກາດເຂົ້າໄປຮ່ວມງານ ເຈົ້າ ລ້ວນແລ້ວແຕ່ເປັນງານສີມືຂອງສິລະປິນລາວລະດັບຕົ້ນໆຂອງປະເທດລາວ ທີ່ເພິ່ນສະແດງຜ່ານຮູບແຕ້ມອອກມາ ຕິດພັນກັບວັດທະນະທຳ ເຈົ້າ ຮີດຄອງປະເພນີ ຊີວິດຄວາມເປັນລາວ. ຜູ້ໃດທີ່ຢາກໄປເອົາແຮງບັນດານໃຈ ຢາກໄປເບິ່ງຊົມຜົນງານ ຫຼືວ່າຢາກໄປຊື້ໄວ້ເປັນທີ່ລະນຶກ ກໍສາມາດໄປໄດ້. ເຈົ້າ ເພິ່ນໃຫ້ບໍລິການ ຫຼືວ່າເປີດບໍລິການໃຫ້ໄປເບິ່ງໄປຊົມຟຣີ ບໍ່ເສຍຄ່າໃຊ້ຈ່າຍ ຢູ່ທີ່ໂຮງແຮມຄຣາວພລາຊາ ຕັ້ງແຕ່ເວລາ 10 ໂມງເຊົ້າ ຮອດ 9 ໂມງແລງເລີຍ. ເຈົ້າ ສຳລັບ SL Gallery ທ່ານໃດທີ່ມີຄວາມສົນໃຈກໍໄປຢ້ຽມຊົມໄດ້. ເຈົ້າ ເຈົ້າ ມາຕໍ່ກັນທີ່ການສ້າງເສດຖະກິດຄອບຄົວ ໂດຍການລ້ຽງໄກ່ພັນໄຂ່, ລ້ຽງໝູ, ລ້ຽງປາ ແລະ ປູກຢາງພາລາເປັນສິນຄ້າ ຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ທີ່ຕັ້ງຢູ່ບ້ານນາໄຊ ເມືອງລ້ອງຊານ ແຂວງໄຊສົມບູນ. ເດືອນໜຶ່ງແມ່ນສາມາດສ້າງລາຍຮັບໃຫ້ຄອບຄົວໄດ້ປະມານ 200 ລ້ານກີບ, ໂດຍທາງຄອບຄົວໄດ້ເອົາໃຈໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກໍຊິຕົກຢູ່ປະມານ 75 ຫາ 80 ລ້ານກີບ. ທ່ານ ແສງແກ້ວ ແຄະພິມມ່ວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ນຳກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນໄລຍະຜ່ານມາວ່າ ຍ້ອນຄວາມມັກຮັກໃນການປູກຝັງລ້ຽງສັດ ຈຶ່ງໄດ້ເລີ່ມການລ້ຽງໄກ່ພັນໄຂ່ແຕ່ປີ 2007 ໂດຍໄລຍະນັ້ນໄດ້ລ້ຽງ 1,000 ໂຕ, ຈົກໜອງໜຶ່ງໜອງ. ເມື່ອລ້ຽງໄປໄລຍະໜຶ່ງ ເຫັນວ່າສ້າງລາຍຮັບໃຫ້ຄອບຄົວໄດ້ດີ, ໂດຍປີ 2008 ຫາ 2009 ໄດ້ສ້າງຄອກໄກ່ໃຫ້ຂະຫຍາຍກວ້າງອອກຕື່ມ, ລວມໄກ່ທັງໝົດມີ 2,000 ໂຕ, ເຊິ່ງຈຳນວນໄຂ່ໄກ່ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງສັງຄົມ. ໃນປີ 2012 ໄດ້ຂະຫຍາຍເນື້ອທີ່ລ້ຽງ, ລວມມີໄກ່ທັງໝົດ 5,000 ໂຕ ແລະ ຈົກໜອງຕື່ມອີກສາມໜອງ. ຈາກນັ້ນໄດ້ບົວລະບັດຮັກສາໄກ່ທີ່ມີຢູ່, ມາຮອດປີ 2017 ຫາ 2018 ໄດ້ຂະຫຍາຍຕື່ມອີກ 1,000 ໂຕ, ລວມໄກ່ທັງໝົດມີ 6,000 ໂຕ ແລະ ໃນປີ 2020 ໄດ້ຮັບທຶນຈາກກອງທຶນພັດທະນາໄຊສົມບູນ ຈຶ່ງໄດ້ຂະຫຍາຍຟາມໄກ່ອີກໜຶ່ງຫຼັງ. ປັດຈຸບັນມີໄກ່ທັງໝົດ 8,000 ໂຕ, ສາມາດຜະລິດໄຂ່ໄດ້ 180 ແຕະຕໍ່ມື້. ສຳລັບຕະຫຼາດກະດີ, ຕະຫຼາດດີ, ສຳລັບໄຂ່ໄກ່ເຮົານີ້ມີບໍລິສັດພູເບ້ຍຮອງຮັບ, ກະຖືວ່າຕະຫຼາດເຮົາກະຖືວ່າບໍ່ມີບັນຫາຫຍັງເນາະ. ກະຄືຜ່ານມາ ສຳລັບໝູແທ້ຜ່ານມາກະໂອເຄຢູ່ເນາະ ເຮົາຂາຍກະໂອເຄຢູ່ ຕັ້ງແຕ່ວ່າມາຕົກຢູ່ໃນໄລຍະປີ 2025 ມານີ້ເນາະ ກະລາຄາໝູຢູ່ໜ້າຟາມມັນຈະຕົກລົງຫຼາຍ. ສຳລັບປາ ປາແທ້ກະປີໜຶ່ງພວກເຮົາຂາຍນີ້ກະຈະຕົກຢູ່ປະມານ 9 ໂຕນຫາ 10 ໂຕນ ກະສະເລ່ຍກິໂລໜຶ່ງ 25,000 ກະໄດ້ຫຼາຍເຕີບຢູ່ເນາະ ສະເລ່ຍແລ້ວກະປີໜຶ່ງກະປະມານຢູ່ 300-400 ລ້ານນີ້ແຫຼະ ຂາຍປາ ເຈົ້າ. ໄຂ່ນີ້ຄືປັດຈຸບັນນີ້ພວກເຮົາກະສົ່ງພາຍໃນ ສະເພາະແຕ່ເມືອງລ້ອງຊານກັບຕະຫຼາດບໍລິສັດພູເບ້ຍມາຍນິງ. ຄວາມຈິງແທ້ກະຍັງບໍ່ທັນພໍເດ້ ເພາະວ່າເມືອງອະນຸວົງພວກເຮົາຍັງບໍ່ທັນໄດ້ສະໜອງໄປ. ເມືອງອະນຸວົງນີ້ຍັງຖືວ່າຍັງຮັບໄຂ່ມາແຕ່ນະຄອນຫຼວງ. ກະສະເພາະສອງຟາມຂອງໄທເຮົານີ້ ກະມີຟາມຂ້າພະເຈົ້າແດ່ ກະມີຟາມທ່ານກູ່ຫວ່າງ. ພວກເຮົາກະຈະສົ່ງແຕ່ຢູ່ພາຍໃນເມືອງລ້ອງຊານ ແລ້ວກະເຂດຈຸດສຸມ 516. ໄຂ່ ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກະຊິຕົກຢູ່ປະມານ 70 ຫາ 80 ລ້ານກີບຕໍ່ເດືອນ. ເຫັນໄດ້ວ່າຄວາມຕ້ອງການຂອງຕະຫຼາດໃນປີ 2022 ຈຶ່ງໄດ້ກໍ່ສ້າງຟາມໝູຂຸນຈຳນວນ 500 ໂຕ, ສະເລ່ຍເດືອນໜຶ່ງຂາຍອອກ 120 ໂຕ, ແຕ່ຍັງບໍ່ພຽງພໍກັບຄວາມຕ້ອງການ. ໃນປີ 2024 ຫາ 2025 ຈຶ່ງໄດ້ກູ້ຢືມເງິນຈາກກອງທຶນພັດທະນາແຂວງໄຊສົມບູນ ເພື່ອຂະຫຍາຍຟາມໝູພໍ່ແມ່ພັນຕື່ມ ລວມມີ 140 ໂຕ, ມີພໍ່ພັນສາມໂຕ ໃຫ້ສາມາດຕອບສະໜອງລູກໝູໃຫ້ຟາມຂອງຕົນເອງ. ປັດຈຸບັນຕະຫຼາດຈຳໜ່າຍໄຂ່ໄກ່ແມ່ນສົ່ງຢູ່ບໍລິສັດພູເບ້ຍ, ສ່ວນໝູ, ປາ ແລະ ຢາງພາລາ ແມ່ນຈຳໜ່າຍພາຍໃນເມືອງ ແລະ ເມືອງອ້ອມຂ້າງ. ກະມາຊຸກຍູ້ມາເບິ່ງເລື່ອງຕິດຕາມຖາມຂ່າວກ່ຽວກັບລະບົບການລ້ຽງ ຂໍ້ດີຂໍ້ຫຍຸ້ງຍາກອີ່ຫຍັງຕ່າງໆເນາະ ເພິ່ນກະຊຸກຍູ້ຢູ່ເນາະ. ແຕ່ວ່າຫຼັກໆກະແມ່ນທີ່ວ່າຊຸກຍູ້ກະຂອບອົກຂອບໃຈຫັ້ນແຫຼະ ມາຍັງຂັ້ນເທິງຫັ້ນແຫຼະ ທີ່ວ່າສະໜັບສະໜູນເລື່ອງທຶນຮອນເນາະ. ຄືຜ່ານມາພວກຂ້າພະເຈົ້າກະທຶນນ້ອຍເນາະ ກະດີທີ່ວ່າມີກອງທຶນພັດທະນາແຂວງໄຊສົມບູນເຂົ້າມາ ເພິ່ນກະມາຊັບພອດເລື່ອງທຶນນີ້ໃຫ້ແກ່ຄອບຄົວຂ້າພະເຈົ້າ ແລ້ວກະຈັ່ງຄ່ອຍໄດ້ມາຂະຫຍາຍເຕັມທີ່ຊັ້ນຊະ. ຄືແຕ່ກ່ອນເຮົາບໍ່ໄດ້ຂະຫຍາຍເຕັມທີ່ ວ່າໄຂ່ນີ້ເຮົາໄດ້ແຕ່ມື້ໜຶ່ງ 70-80 ແຕະຫັ້ນນະ ເຮົາຂາຍບຶດດຽວກະໝົດລະຫັ້ນນະ ມັນບໍ່ພໍຕໍ່ຄວາມຕ້ອງການຂອງທ້ອງຕະຫຼາດ ບໍ່ພໍຄວາມຕ້ອງການຂອງພໍ່ຄ້າແມ່ຄ້າ. ກະເລີຍວ່າກະຂອບອົກຂອບໃຈຫັ້ນແຫຼະ ທີ່ວ່າທາງຂັ້ນເທິງເພິ່ນໄດ້ລົງມາຊຸກຍູ້ຊ່ວຍເນາະ ຖືວ່າມາສະໜັບສະໜູນເລື່ອງທຶນຮອນຊ່ວຍ. ຈະປະສົມເປັນຊຸດເນາະ ເດືອນໜຶ່ງຈະປະສົມເທື່ອໜຶ່ງ ຈະປະສົມເປັນງວດ. ຖ້າປະສົມປຶບແລ້ວມັນຈະນັບເວລາຖອຍຫຼັງຈະ 21 ມື້ ແລ້ວມັນຈະກັບສັດ ແລ້ວເຮົາຈະເຊັກຕົວນັ້ນ ຄັນຕົວໃດມັນບໍ່ກັບສັດກໍຖືວ່າມັນຖືພາແລ້ວ ມັນຈະຕິດລູກແລ້ວ. ພາຍໃນມັນຖືພາຈະໃຊ້ເວລາ 114 ມື້ ແລ້ວໝູຈະເກີດ. ຫຼັງຈາກມັນເກີດເນາະ ຈະໃຊ້ເວລາ 18 ຫຼື 21 ມື້ ແລ້ວໝູມັນຈະຢ່ານົມ ຢ່ານົມແລ້ວຈະຍ້າຍລົງໄປຄອກອະນຸບານ ລ້ຽງອີກ. ນີ້ໃນການລ້ຽງກໍບໍ່ຫຍຸ້ງຍາກເນາະ ມັນກໍຈະ ຄືວ່າຫັ້ນລະ ມັນຈະ ຕອນເຊົ້າເຮົາເກືອແລ້ວ ເຮົາກໍຈະຕິດຕາມເບິ່ງ ເວລາໂຕໃດມັນກິນອາຫານດີບໍ່ ບໍ່ກິນອາຫານດີບໍ່ ແລ້ວກໍຈະເບິ່ງອີກ. ຄັນໂຕມັນບໍ່ກິນອາຫານ ເຮົາກໍຈະເບິ່ງວ່າມັນເປັນຫຍັງ ມັນເຈັບໄຂ້ບໍ່ ເປັນໄຂ້ບໍ່ ເຈັບຂາບໍ່ ເຈັບທ້ອງບໍ່. ການລ້ຽງໄກ່ພັນໄຂ່, ລ້ຽງໝູພັນຊີ້ນ, ປາ ແລະ ປູກຢາງພາລາເປັນສິນຄ້າຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ຢູ່ບ້ານນາໄຊ ເມືອງລ້ອງຊານ ເປັນການຕອບສະໜອງຕາມແນວທາງນະໂຍບາຍຂອງພັກລັດ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ໂດຍປະຕິບັດຕາມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລ້ອງຊານ ໃນການເພີ່ມທະວີຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດເປັນສິນຄ້າພາຍໃນຄອບຄົວ ແລະ ສົ່ງອອກ ເພື່ອເຮັດໃຫ້ທຸກຄອບຄົວມີຢູ່ມີກິນ ແລະ ມີການພັດທະນາຢ່າງຕໍ່ເນື່ອງ. ໄປຕໍ່ທີ່ຂ່າວກ່ຽວກັບວຽກງານວັດທະນະທຳ ກໍຄືຮີດຄອງປະເພນີ ທ່ານຜູ້ຊົມ, ໄດ້ມີພິທີສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າກຶມມຸ ຫຼືວ່າບຸນເກລິ ພາຍໃນງານກໍມີບັນຍາກາດທີ່ເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊົນເຜົ່າກຶມມຸ. ໃນວັນທີ 28 ກຸມພາ 2026 ທ່ານ ປຸກ ຕາມອງ ໄດ້ຈັດງານສະເຫຼີມສະຫຼອງບຸນປະເພນີເກລິຂອງເຜົ່າກຶມມຸ ທີ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ການຈັດງານຄັ້ງນີ້ເພື່ອເປັນການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງເຜົ່າ, ປະຕິບັດຕາມແນວທາງນະໂຍບາຍຂອງພັກລັດວາງອອກ. ທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າ ສະພາແຫ່ງຊາດ ໄດ້ຂຶ້ນກ່າວຈຸດປະສົງຂອງການສະເຫຼີມສະຫຼອງບຸນປະເພນີເຜົ່າກຶມມຸວ່າ, ເຜົ່າ ເຜົ່າກຸມຸເປັນເຜົ່າໜຶ່ງທີ່ນອນໃນສາມຊົນເຜົ່າໃຫຍ່ ທີ່ມີວັດທະນະທຳຮີດຄອງປະເພນີອັນດີງາມ ທີ່ແຕກຕ່າງຈາກເຜົ່າອື່ນ, ໂດຍມີເອກະລັກສະເພາະຂອງເຜົ່າມາແຕ່ບູຮານະການ. ເມື່ອຮອດເດືອນຈຽງ, ເດືອນຢີ ຂອງທຸກໆປີ, ຫຼັງຈາກເກັບກ່ຽວຜົນຜະລິດແລ້ວ, ກໍມີການສະເຫຼີມສະຫຼອງບຸນປະເພນີຂອງເຜົ່າ ເພື່ອສະແດງເຖິງຄຸນງາມຄວາມດີຂອງບັນພະບຸລຸດ, ປູ່ຍ່າຕາຍາຍ, ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ ໃຫ້ມາຮັບຈົມເອົາເຄື່ອງຖວາຍອາຫານການກິນ, ເຜືອກມັນ ແລະ ມີການແຫ່ເອີ້ນຂວັນຕາມຮີດຄອງປະເພນີຂອງເຜົ່າກຶມມຸ. ໂອກາດນີ້ທ່ານໄດ້ເນັ້ນໃຫ້ເຜົ່າກຶມມຸຈົ່ງພ້ອມກັນສືບທອດ, ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງເຜົ່າກຶມມຸໃຫ້ຍືນຍົງຕະຫຼອດໄປ. ໃຫ້ກຽດເຂົ້າຮ່ວມໂດຍພົນເອກ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານນາງ ອຳໄພວອນ ລ້ອມບຸນແພງ ຫົວໜ້າຫ້ອງວ່າການສະພາແຫ່ງຊາດ ແລະ ແຂກຖືກເຊີນ. ພາຍໃນງານໄດ້ມີກິດຈະກຳທັງບັ້ງ, ຍຸນດິງ, ການສະແດງສິລະປະວັນນະຄະດີ, ຟ້ອນລຳ, ຂັບເຕີມປະສານກັບການດື່ມເຫຼົ້າໄຮ, ເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງເຜົ່າ. ເຈົ້າ, ຫຼັງຈາກທີ່ຜ່ານບຸນກິນຈຽງຂອງພີ່ນ້ອງເຜົ່າມົ້ງໄປແລ້ວ ກໍແມ່ນບຸນເກລິ ເຈົ້າ ຂອງເຜົ່າກຶມມຸ ແລະ ອີກບໍ່ພໍເທົ່າໃດມື້ ຫຼືວ່າເດືອນໜ້ານີ້ ກໍຈະແມ່ນບຸນປີໃໝ່ລາວແລ້ວ ເຈົ້າ ຈະມາເຖິງນີ້. ສະນັ້ນຫຼາຍໆທ່ານກໍຄົງຢູ່ໃນບັນຍາກາດຂອງຄວາມເບີກບານມ່ວນຊື່ນຕ້ອນຮັບປີໃໝ່ ໂດຍສະເພາະຂອງພີ່ນ້ອງຊາວລາວ ກໍຄືບັນດາເຜົ່າຂອງພວກເຮົາ. ເຈົ້າ ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ໄດ້ເປີດຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ຢ່າງເປັນທາງການໃນທ້າຍປີ 2025 ທີ່ຜ່ານມານີ້, ເຮັດໃຫ້ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດລາວ ແລະ ໄທ, ການຂົນສົ່ງສິນຄ້າ, ການຈັດເກັບລາຍຮັບເຂົ້າງົບປະມານ ມີຄວາມສະດວກສະບາຍ, ມີບັນຍາກາດຟົດຟື້ນ. ສິ່ງດັ່ງກ່າວໄດ້ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງຊາດ, ກໍຄືຂອງແຂວງບໍລິຄຳໄຊ ໃຫ້ມີການຂະຫຍາຍຕົວດີຂຶ້ນກວ່າເກົ່າ. ທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ກັບກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນທ້າຍເດືອນກຸມພາ 2026 ຜ່ານມາວ່າ ຂົວມິດຕະພາບແມ່ນເປີດຢ່າງເປັນທາງການໃນວັນທີ 25 ທັນວາ 2025 ແລະ ໄດ້ເປີດໃຫ້ບໍລິການໄປມາຫາສູ່ຂົນສົ່ງເປັນທາງການໃນວັນທີ 27 ເດືອນທັນວາ 2025. ຜ່ານການເປີດບໍລິການໃນໄລຍະ 2 ເດືອນມາຮອດປັດຈຸບັນ, ເຫັນວ່າມີຫຼາຍອັນມີຄວາມສະດວກສະບາຍຂຶ້ນ, ໂດຍສະເພາະແມ່ນການຂົນສົ່ງ, ການໄປມາຫາສູ່ລະຫວ່າງປະຊາຊົນສອງປະເທດ ມີຫຼາຍດ້ານໄດ້ເພີ່ມຂຶ້ນ, ໂດຍສະເພາະແມ່ນວຽກງານຈັດເກັບລາຍຮັບເຂົ້າງົບປະມານທີ່ເກີດຂຶ້ນພາຍໃນດ່ານ, ເປັນຕົ້ນແມ່ນວຽກງານພາສີ, ເຊິ່ງໃນປີ 2026 ໄດ້ກຳນົດແຜນຈັດເກັບລາຍຮັບແມ່ນ 350 ຕື້ກີບ. ຜ່ານການຈັດເກັບລາຍຮັບໃນໄລຍະ 1 ເດືອນປີ 2026 ສາມາດຈັດເກັບລາຍຮັບໄດ້ 47.5 ຕື້ກວ່າກີບ. ແນວໃດກໍຕາມ, ສຳລັບສິນຄ້າຫຼັກທີ່ມາດ່ານແຫ່ງນີ້ແມ່ນນ້ຳມັນເຊື້ອໄຟ, ເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໄຟຟ້າ, ວັດສະດຸອຸປະກອນການກໍ່ສ້າງທົ່ວໄປ. ນັ້ນສິນຄ້າຫຼັກໆທີ່ໄດ້ມາຜ່ານດ່ານສາກົນຂົວມິດຕະພາບ 5 ຂອງພວກເຮົາຫັ້ນແມ່ນ ອັນທີໜຶ່ງລະແມ່ນ ຫຼັກໆລະແມ່ນນ້ຳມັນເຊື້ອໄຟເນາະ, ນ້ຳມັນເຊື້ອໄຟ, ຮອງລົງມາກະແມ່ນເຄື່ອງອຸປະໂພກບໍລິໂພກ ແລ້ວກະເຄື່ອງໃຊ້ໄຟຟ້າ ແລ້ວກະວັດສະດຸອຸປະກອນການກໍ່ສ້າງທົ່ວໄປເນາະ ທີ່ມາຜ່ານນັ້ນ. ນອກຈາກຫັ້ນກະແມ່ນ ກະພວກເຮົາກະສາມາດໄດ້ຈັດເກັບຄ່າທຳນຽມ ຄ່າບໍລິການຕ່າງໆອື່ນໆເນາະ ທີ່ປະກອບເຂົ້າຢູ່ໃນຫັ້ນ. ສຳລັບໜ້າວຽກອັນທີສອງນີ້ ໜ້າວຽກທີ່ຕິດພັນກັບວຽກງານການເຂົ້າອອກເມືອງ, ໂດຍສະເພາະການຜ່ານເຂົ້າອອກດ່ານຂົວມິດຕະພາບ 5 ຂອງພວກເຮົາຫັ້ນ. ສຳລັບ 1 ເດືອນຜ່ານມາ ໂດຍສະເພາະກະແມ່ນເດືອນຕົ້ນປີຂອງ 2026 ນີ້ ໄດ້ມີພົນລະເມືອງລາວ ແລະກະຊາວຕ່າງປະເທດທີ່ເດີນທາງເຂົ້າ ສປປ ລາວ ຂອງພວກເຮົາແມ່ນປະມານ 6866 ຄົນເນາະ ແລະ ໃນນັ້ນເດີນທາງອອກແມ່ນປະມານ 7514 ຄົນ, ລວມທັງໝົດຫັ້ນແມ່ນປະມານ 14,380 ຄົນ. ຖ້າທຽບໃສ່ອັນກ່ອນເປີດຂົວ ໂດຍສະເພາະກະແມ່ນຢູ່ດ່ານສາກົນປາກຊັນເກົ່າຫັ້ນເນາະ ກະ ທຽບໃສ່ໄລຍະດຽວກັນນີ້ແມ່ນຢູ່ດ່ານສາກົນປາກຊັນ 9 ປະຕິບັດໄດ້ແມ່ນ 11,782 ຄົນ ກະທຽບໃສ່ເປີດໃໝ່ແມ່ນເພີ່ມຂຶ້ນປະມານ 2,598 ຄົນ. ໃນໄລຍະ 1 ເດືອນຜ່ານມາ, ການເຂົ້າອອກຢູ່ດ່ານສາກົນປາກຊັນ ບຶງການ, ໃນນັ້ນມີພົນລະເມືອງລາວ ແລະ ຊາວຕ່າງປະເທດທີ່ເດີນທາງເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະມານ 6,800 ກວ່າເທື່ອຄົນ ແລະ ເດີນທາງອອກປະມານ 7,500 ກວ່າເທື່ອຄົນ. ນອກຈາກນີ້ຍັງມີວຽກງານອື່ນໆ ທີ່ຕິດພັນກັບການບໍລິການທີ່ເກີດຂຶ້ນຢູ່ດ່ານສາກົນແຫ່ງທີ 5 ກໍມີທ່າອ່ຽງເພີ່ມຂຶ້ນຫຼາຍດ້ານ. ຍ້ອນມີຄວາມສະດວກສະບາຍໃນການໄປມາຫາສູ່ກັນຂອງປະຊາຊົນທັງສອງປະເທດ, ຕະຫຼອດຮອດການຂົນສົ່ງໂດຍສານ, ສິນຄ້າ ແລະ ອື່ນໆ, ການບໍລິການທີ່ວ່ອງໄວ, ສະຖານທີ່ໃຫ້ການບໍລິການທີ່ກວ້າງຂວາງ, ສິ່ງອຳນວຍຄວາມສະດວກໃຫ້ແກ່ການບໍລິການ, ເຊິ່ງເປັນເງື່ອນໄຂທ່າແຮງໜຶ່ງປະກອບສ່ວນ, ໂດຍສະເພາະແມ່ນການໃຫ້ບໍລິການຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການທີ່ກຳນົດໄວ້. ນີ້ແມ່ນຜົນງານອັນພົ້ນເດັ່ນໃນໄລຍະ 1 ເດືອນຜ່ານມາຂອງປີ 2026. ເຖິງວ່າພວກເຮົາໄດ້ພະຍາຍາມຢ່າງເຕັມສຸດຄວາມສາມາດ, ແຕ່ວ່າໃນການຜູ້ປະກອບການທີ່ເຂົ້າມາໃຊ້ບໍລິການນັ້ນກໍຍັງບໍ່ທັນໄດ້ເພີ່ມຂຶ້ນຫຼາຍເທົ່າທີ່ຄວນເນາະ, ທີ່ໃຫ້ມັນສົມຄູ່ກັບເປັນດ່ານສາກົນເນາະ, ກໍເປັນດ່ານຂອງມິດຕະພາບໃຫຍ່ອັນໜຶ່ງແຫ່ງທີ 5 ຫັ້ນເນາະ. ສາເຫດທີ່ຕົ້ນຕໍກໍຄືອັນປັດໄຈທີໜຶ່ງກໍຍ້ອນວ່າຜູ້ປະກອບການເຮັດການຂົນສົ່ງຕ່າງໆເນາະ, ເພິ່ນເຄີຍໃຊ້ບໍລິການຢູ່ຂົງເຂດອື່ນມາແລ້ວເນາະ, ເພິ່ນເຄີຍໃຊ້ເສັ້ນທາງອື່ນມາ, ນອກຈາກເພິ່ນມີຄວາມຄຸ້ນເຄີຍກັບເສັ້ນທາງອື່ນເນາະ, ຈະໃຫ້ເພິ່ນຫັນປ່ຽນມາໃຊ້ເສັ້ນທາງໃໝ່ໂດຍໄວຫັ້ນ ມັນອາດຊິຍັງບໍ່ທັນເກີດຂຶ້ນໃນຊ່ວງໄລຍະນີ້, ອາດຊິຕ້ອງໃຊ້ເວລາໜຶ່ງໃຫ້ຜູ້ປະກອບການໄດ້ສຶກສາຂໍ້ມູນລະອຽດຊັດເຈນໃນການເດີນທາງຂອງເພິ່ນ, ກະຕໍ່ໜ້າອາດຊິມີທ່າອ່ຽງເພີ່ມຂຶ້ນເນາະ. ອັນສາເຫດອັນປັດໄຈນີ້ ອັນທີສອງກໍແມ່ນ ຫຼັງຈາກທີ່ພວກເຮົາໃຊ້ບໍລິການຂົວແລ້ວ, ແຕ່ວ່າພວກເຮົາ ສິນຄ້າທີ່ນຳໃຊ້ພາຍໃນເນາະ, ພາຍໃນຂອງພວກເຮົານີ້ແມ່ນມີທ່າອ່ຽງເພີ່ມຂຶ້ນ, ແຕ່ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມເນາະ, ສົ່ງອອກໄປປະເທດທີສາມນີ້ ຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນວ່າຖະໜົນຫົນທາງຂອງພວກເຮົາຍັງບໍ່ສາມາດຮອງຮັບ, ໂດຍສະເພາະກໍແມ່ນເສັ້ນທາງເລກ 8 ທີ່ເຮົາສົ່ງອອກໄປປະເທດເພື່ອນບ້ານຂອງເຮົາ ກໍຄືປະເທດຫວຽດນາມຫັ້ນ. ເສັ້ນທາງເລກ 8 ຂອງພວກເຮົານີ້ຍັງເປັນເສັ້ນທາງທີ່ຄ່ອນຂ້າງລັກສະນະທີ່ເປ່ເພພໍສົມຄວນເນາະ, ຫຼາຍພໍສົມຄວນເທົ່ານັ້ນເນາະ. ແລະ ປັດໄຈອັນທີໜຶ່ງ ອັນໜຶ່ງຕື່ມອີກ ທີ່ເສັ້ນທາງເລກ 8 ຂອງພວກເຮົາຫັ້ນບໍ່ສາມາດຮອງຮັບໃຫ້ແກ່ການຂົນສົ່ງ, ໂດຍສະເພາະກໍແມ່ນການຂົນສົ່ງທີ່ມາດຕະຖານນ້ຳໜັກຂອງສາກົນເຂົາເຈົ້າຮອງຮັບເນາະ. ການບໍລິການໃນໄລຍະນີ້ຍັງພົບຄວາມຫຍຸ້ງຍາກບາງດ້ານ, ເພາະວ່າດ່ານສາກົນແຫ່ງທີ 5 ນີ້ເປັນດ່ານຫາກໍເປີດຂຶ້ນໃໝ່, ເຮັດໃຫ້ການບໍລິການບາງອັນຍັງຫຍຸ້ງຍາກ. ນອກຈາກນັ້ນ, ສິນຄ້າທີ່ນຳມາພາຍໃນມີທ່າອ່ຽງເພີ່ມຂຶ້ນ ແລະ ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນຖະໜົນຫົນທາງຍັງບໍ່ສາມາດຮອງຮັບ, ໂດຍສະເພາະແມ່ນເສັ້ນທາງເລກ 8 ທີ່ມີການຂົນສົ່ງອອກໄປປະເທດຫວຽດນາມ ແມ່ນເປ່ເພຫຼາຍ ແລະ ຍັງບໍ່ທັນສາມາດຮອງຮັບໃຫ້ແກ່ການຂົນສົ່ງໄດ້ຕາມມາດຖານນ້ຳໜັກຂອງສາກົນຮັບຮອງ ຄື 11 ໂຕນຕໍ່ພາວ. ພວກເຮົາຍັງຢູ່ທີ່ແຂວງບໍລິຄຳໄຊ ທ່ານຜູ້ຊົມ, ເຊິ່ງທາງແຂວງບໍລິຄຳໄຊເພິ່ນໄດ້ຈັດປາຖະກະຖາວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ແລະ ວັນສ້າງຕັ້ງອົງການກວດກາພັກລັດຄົບຮອບ 44 ປີ. ດັ່ງທີ່ຮູ້ນຳກັນແລ້ວວ່າ ການສໍ້ລາດບັງຫຼວງແມ່ນຊາຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີກໍຕາມ, ລ້ວນແລ້ວແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງດ້ານການເມືອງ, ປະສິດທິພາບໃນການເຄື່ອນໄຫວ ຄວາມເຊື່ອໝັ້ນຕໍ່ສັງຄົມ, ຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ ແລະ ສັງຄົມ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງ ດ້ວຍຫຼາຍຮູບຫຼາຍວິທີ, ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍເຫັນໄດ້ຜົນສະທ້ອນອັນໃຫຍ່ຫຼວງ ແລະ ໄພອັນຕະລາຍທີ່ຮ້າຍແຮງຂອງການສໍ້ລາດບັງຫຼວງດັ່ງກ່າວ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍຖືສຳຄັນ ແລະ ເປັນໜ້າທີ່ຄວາມຮັບຜິດຊອບຂອງຕົນ, ພ້ອມທັງໄດ້ເອົາໃຈໃສ່ຢ່າງໃກ້ຊິດຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງພັກ, ລັດ ແລະ ການຈັດຕັ້ງທຸກຂັ້ນ, ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍຄືອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພັກ, ລັດ ໃນການຕິດຕາມ, ກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕາມກົດໝາຍ ແລະ ລະບຽບການທີ່ກຳນົດພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ພ້ອມນີ້ທ່ານຍັງໄດ້ປາຖະກະຖາວັນສ້າງຕັ້ງອົງການກວດກາພັກ, ລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 44 ປີທີ່ຜ່ານມາ. ວຽກງານກວດກາໄດ້ດຳເນີນໄປຄຽງຄູ່ກັບວຽກງານກໍ່ສ້າງພັກທາງດ້ານການເມືອງແນວຄິດ ແລະ ການຈັດຕັ້ງພັກ, ສາມາດຮັກສາໄດ້ບົດບາດເປັນແກນນຳທີ່ແໜ້ນແກ່ນໃນລະບົບການເມືອງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພັກເຮົາຍາມໃດກໍຖືສຳຄັນວຽກງານກວດກາ, ເຊິ່ງເຫັນໄດ້ວ່າ ກ່ອນກ້າວໄປເຖິງການສ້າງຕັ້ງພັກຢ່າງເປັນທາງການ ໃນວັນທີ 22 ມີນາ ປີ 1955 ພາຍໃຕ້ການຊີ້ນຳຂອງທ່ານປະທານໄກສອນ ພົມວິຫານ ກໍຄືບັນດາສະຫາຍການນຳທີ່ເປັນແກ່ນສານເວລານັ້ນ ໄດ້ມີການຊີ້ນຳການກວດກາສະມາຊິກພັກຄອມມູນິດອິນໂດຈີນ ສັງກັດຄະນະພັກແຄວ້ນລາວ ຈຳນວນ 600 ສະຫາຍ ເພື່ອກັ່ນກອງວ່າສະມາຊິກພັກທີ່ຍັງຄົບມາດຖານເງື່ອນໄຂແທ້ໆ ມີພຽງ 300 ກວ່າສະຫາຍ, ຍັງຄົບມາດຖານເງື່ອນໄຂນັບແຕ່ມື້ໄດ້ຮັບການສ້າງຕັ້ງເປັນຕົ້ນມາ. ພັກເຮົາໄດ້ຖືສຳຄັນວຽກງານກວດກາພາຍໃນພັກເປັນໜຶ່ງໃນພາລະບົດບາດນຳພາທີ່ຂາດບໍ່ໄດ້, ໂດຍຍຶດໝັ້ນທັດສະນະທີ່ວ່າ ການນຳພາຕ້ອງຕິດພັນກັບການກວດກາ, ຖ້າບໍ່ມີການກວດກາກໍບໍ່ມີການນຳພາ. ພາຍຫຼັງຍຶດອຳນາດການປົກຄອງໃນທົ່ວປະເທດໃນວັນທີ 2 ທັນວາ ປີ 1975 ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພັກໄດ້ກາຍເປັນພັກກຳອຳນາດຮອບດ້ານ, ນັບແຕ່ຂົງເຂດການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ຈົນເຖິງການພົວພັນຕ່າງປະເທດ. ພາທ່ານຜູ້ຊົມໄປທາງແຂວງໄຊຍະບູລີ ໄດ້ມີການຈັດພິທີສອບເສັງນັກຮຽນເກັ່ງ ແລະ ຖາມຕອບຄວາມຮູ້ວິທະຍາສາດສາຍສາມັນສຶກສາ ປ.5 ມ.4 ແລະ ມ.7 ປະຈຳສົກຮຽນ 2025-2026. ເປັນກຽດເຂົ້າຮ່ວມຂອງທ່ານ ອາເມ ຊົງຢາເລັງ ຮອງປະທານຄະນະກຳມະການປົກຄອງແຂວງ, ມີຫົວໜ້າ ຮອງຫົວໜ້າພະແນກການ, ຫົວໜ້າ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນອ້ອມຂ້າງແຂວງ, ສູນ, ແຂກທີ່ຖືກເຊີນ, ຄູອາຈານ ພ້ອມດ້ວຍນັກຮຽນເກັ່ງເຂົ້າຮ່ວມ. ທ່ານ ຈັນທະວີ ວັນນະພາຜົນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ ໄດ້ກ່າວເປີດການສອບເສັງແຂ່ງຂັນນັກຮຽນເກັ່ງສາຍສາມັນສຶກສາລະດັບແຂວງ ປະຈຳສົກຮຽນ 2025-2026 ຊຶ່ງທ່ານໄດ້ກ່າວວ່າ ການສອບເສັງແຂ່ງຂັນນັກຮຽນເກັ່ງລະດັບແຂວງ ສົກຮຽນ 2025-2026 ລວມມີ 11 ເມືອງ ແລະ ໜຶ່ງຫ້ອງພອນສະຫວັນ, ມີນັກສອບເສັງທັງໝົດ 170 ນ້ອງ, ຍິງ 117 ນ້ອງ. ໃນນີ້ມີສາມະເນນໜຶ່ງອົງ, ແບ່ງອອກເປັນສາມຊັ້ນຮຽນ, ປະກອບມີຊັ້ນປະຖົມສຶກສາ ປ.5 ມີສາມວິຊາສອບເສັງຄື ວິຊາພາສາລາວ, ວິຊາຄະນິດສາດ ແລະ ວິທະຍາສາດ ແລະ ສິ່ງແວດລ້ອມ. ມີນັກສອບເສັງ 66 ນ້ອງ, ຍິງ 46 ນ້ອງ, ມາຈາກໂຮງຮຽນເອກະຊົນສາມນ້ອງ. ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ມີສີ່ວິຊາສອບເສັງຄື ວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ມີນັກສອບເສັງ 48 ນ້ອງ, ຍິງ 34 ນ້ອງ. ຊັ້ນມັດທະຍົມສຶກສາຕອນປາຍ ມ.7 ມີສີ່ວິຊາສອບເສັງຄື ວິຊາພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ມີນັກສອບເສັງ 56 ນ້ອງ, ຍິງ 37 ນ້ອງ. ມີສາມະເນນໜຶ່ງອົງ. ຈຸດປະສົງການສອບເສັງແຂ່ງຂັນນັກຮຽນເກັ່ງສາຍສາມັນສຶກສາ ຂັ້ນ ປ.5 ມ.4 ແລະ ມ.7 ທົ່ວແຂວງໄຊຍະບູລີ ປະຈຳສົກຮຽນ 2025 ຫາ 2026 ເພື່ອຊຸກຍູ້ຂະບວນການສອນດີຮຽນເກັ່ງໃນຂອບເຂດທົ່ວແຂວງ, ເພື່ອຄັດເລືອກຕົວແທນນັກຮຽນເກັ່ງລະດັບແຂວງ ເຂົ້າຮ່ວມການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ. ຈາກນັ້ນ, ບັນດາຫົວໜ້າ, ຮອງຫົວໜ້າຄະນະຮັບຜິດຊອບການສອບເສັງ ໄດ້ຮ່ວມຕັດຫົວບົດການສອບເສັງປະຈຳສົກຮຽນ 2025 ຫາ 2026. ໄດ້ມີກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນທົ່ວແຂວງຫຼວງພະບາງປະຈຳປີ 2025 ແລະ ກໍວາງທິດທາງແຜນການໃນປີ 2026. ໃນປີຜ່ານມາ, ການຈັດເກັບລາຍຮັບແມ່ນບັນລຸລື່ນແຜນການທີ່ກຳນົດໄວ້. ໂດຍເປັນປະທານຂອງທ່ານ ຄຳມ່ວນ ຄຳບຸນມີ ຫົວໜ້າສ່ວຍສາອາກອນປະຈຳແຂວງຫຼວງພະບາງ, ມີຮອງຫົວໜ້າສ່ວຍສາອາກອນປະຈຳແຂວງ, ຫົວໜ້າ, ຮອງຫົວໜ້າສ່ວຍສາອາກອນປະຈຳເມືອງນະຄອນຫຼວງພະບາງ ແລະ ພະນັກງານສ່ວຍສາອາກອນປະຈຳແຂວງເຂົ້າຮ່ວມ. ທ່ານ ຄຳມ່ວນ ຄຳບຸນມີ ມີຄຳເຫັນວ່າ ໃນປີຜ່ານມາ, ການຈັດເກັບລາຍຮັບສ່ວຍສາອາກອນຢູ່ແຂວງຫຼວງພະບາງບັນລຸລື່ນແຜນການ, ຍ້ອນການຈັດເກັບໄດ້ຫັນເປັນທັນສະໄໝຫຼາຍຂຶ້ນ, ແຕ່ໂດຍລວມຍັງມີຫຼາຍຫົວໜ່ວຍທີ່ບໍ່ປະຕິບັດລະບຽບການແຈ້ງມອບພັນທະອາກອນ ຕາມນິຕິກຳທີ່ໄດ້ກຳນົດໄວ້, ລວມທັງການປະຕິບັດໜ້າທີ່ຂອງເຈົ້າໜ້າທີ່ສ່ວຍສາອາກອນຍັງບໍ່ໄດ້ດີເທົ່າທີ່ຄວນ, ຈຶ່ງຮຽກຮ້ອງໃຫ້ຜູ້ເຂົ້າຮ່ວມພ້ອມກັນປະກອບຄວາມຄິດຄວາມເຫັນໃຫ້ເລິກເຊິ່ງ ເພື່ອຊອກໃຫ້ເຫັນບັນຫາຄົງຄ້າງ ແລະ ວິທີແກ້ໄຂໃຫ້ດີຂຶ້ນ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດສະຫຼຸບ ແລະ ການຈັດຕັ້ງປະຕິບັດວຽກງານຂອງສ່ວຍສາອາກອນປະຈຳແຂວງຫຼວງພະບາງປະຈຳປີ 2025 ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທີ່ພົ້ນເດັ່ນ, ໂດຍສະເພາະການຈັດເກັບລາຍຮັບສ່ວຍສາອາກອນສາມາດປະຕິບັດໄດ້ 1.370 ຕື້ກວ່າກີບ, ເທົ່າກັບ 137.5 ສ່ວນຮ້ອຍຂອງແຜນການປີ ແລະ ລາຍຮັບຊັບສິນປະຕິບັດໄດ້ 234.33 ຕື້ກີບ, ເທົ່າກັບ 128.47 ສ່ວນຮ້ອຍ, ເທົ່າກັບ 128.74 ສ່ວນຮ້ອຍ. ຍ້ອນການຄຸ້ມຄອງຖານລາຍຮັບໄດ້ຫັນເຂົ້າສູ່ລະບົບທັນສະໄໝ, ການຂະຫຍາຍຖານລາຍຮັບຄືນໃໝ່ຢູ່ນະຄອນຫຼວງພະບາງ, ເມືອງນ້ຳບາກ, ລວມເຖິງການຂະຫຍາຍຖານອາກອນມູນຄ່າເພີ່ມ, ເຮັດໃຫ້ການຈັດເກັບລາຍຮັບໄດ້ເກີນແຜນການເຖິງ 422 ຕື້ກວ່າກີບ, ຊ່ວຍໃຫ້ການຈັດເກັບລາຍຮັບໄດ້ເພີ່ມຂຶ້ນ, ເຊິ່ງແຂວງຫຼວງພະບາງໄດ້ນຳໃຊ້ຫຼາຍລະບົບ ເປັນຕົ້ນ ລະບົບແທັກລິດຄຸ້ມຄອງຖານລາຍຮັບສ່ວຍສາອາກອນທົ່ວແຂວງ, ລະບົບ RTMS ຄຸ້ມຄອງຈັດເກັບລາຍຮັບທີ່ດິນ, ລະບົບ LTMS ຄຸ້ມຄອງການຈັດເກັບຄ່າທຳນຽມທາງ ແລະ ລະບົບ e-Tax Invoice ແລະ API Track ໃຊ້ສຳລັບການຄຸ້ມຄອງການອອກໃບເກັບເງິນຂອງຫົວໜ່ວຍທຸລະກິດ. ສຳລັບແຜນການປີ 2026 ຈະສືບຕໍ່ປັບປຸງວຽກງານໃຫ້ຖືກຕ້ອງຕາມລະບຽບການທີ່ກົດໝາຍໄດ້ກຳນົດໄວ້, ປັບປຸງການບໍລິການໃຫ້ວ່ອງໄວ ແລະ ໂປ່ງໃສດ້ວຍລະບົບດິຈິຕອນ ແລະ ເພີ່ມທະວີການກວດກາປະຕິບັດຕາມມາດຕະການຕ່າງໆຢ່າງເຂັ້ມງວດຕໍ່ຜູ້ລະເມີດລະບຽບກົດໝາຍ. ແລະ ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງພ້ອມດ້ວຍທີມງານຂ່າວຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.